ທີ່ປະເທດມຽນມາໄດ້ມີການຈັດງານວາງສະແດງຜະລິດຕະພັນກະສິກຳ ເພື່ອສະເຫຼີມສະຫຼອງວັນຊາວນາແຫ່ງຊາດຂອງຕົນ. ທ່ານລັດຖະມົນຕີກະຊວງກະສິກຳ ອູ ມິນລຽງ ໄດ້ກ່າວວ່າ ງານນີ້ມີຂຶ້ນກໍເພື່ອໂຄສະນາ ແລະ ສົ່ງເສີມດ້ານກະສິກຳ ເພື່ອໃຫ້ກາຍເປັນພື້ນທີ່ເຂດສີຂຽວ, ສະອາດ ແລະ ເປັນແຫຼ່ງທ່ອງທ່ຽວກະສິກຳທີ່ສີວິໄລໃນອະນາຄົດ. ຫວ່າງມໍ່ໆມານີ້, ປະເທດສາທາລະນະລັດສະຫະພາບມຽນມາໄດ້ຈັດງານສະເຫຼີມສະຫຼອງວັນຊາວນາແຫ່ງຊາດຂອງຕົນຂຶ້ນ ໂດຍການເຂົ້າຮ່ວມຂອງທ່ານ ເທນ ເຊນ ປະທານາທິບໍດີແຫ່ງສາທາລະນະລັດສະຫະພາບມຽນມາ. ໃນພິທີ, ທ່ານລັດຖະມົນຕີກະຊວງກະສິກຳ ອູ ມິນລຽງ ໄດ້ກ່າວວ່າ ວັນຊາວນາແຫ່ງຊາດມີຂຶ້ນກໍເພື່ອໂຄສະນາ ແລະ ສົ່ງເສີມຂະແໜງກະສິກຳພາຍໃນປະເທດໃຫ້ນັບມື້ນັບພັດທະນາ. ເນື່ອງຈາກລັດຖະບານມຽນມາໄດ້ວາງນະໂຍບາຍທີ່ຈະເປັນປະເທດຜູ້ສົ່ງອອກເຂົ້າສານທີ່ສຳຄັນຂອງໂລກ, ບວກກັບຂະແໜງການເຂົ້າສານຂອງມຽນມາໄດ້ມີປັດໄຈທີ່ດີຕ່າງໆໃນການດຶງດູດທຶນຮອນຕ່າງປະເທດ, ກໍຄືມີເນື້ອທີ່ປູກຝັງເຂົ້າປະມານ 8 ລ້ານເຮັກຕາ.